ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດປີ້ງເອັນ ສູດແບບຄືບ້ານເຮົາຫັ້ນແຫຼະ ສູດບ້ານໆກິນເອງ. ເຮົາມາເບິ່ງເຄື່ອງປະກອບຫຼັກໆ ແມ່ບ້ານຈະໃຊ້ຊີ້ນງົວປົນນ້ຳມັນນີ້ປະມານກິໂລເຄິ່ງ ແລ້ວເຄື່ອງປະກອບທັງໝົດກໍຈະບໍ່ຫຼາຍ. ຫຼັກໆກໍຈະມີຫົວສີໄຄປະມານ 100 ກຣາມເດີ ແມ່ບ້ານຊອຍ ແລ້ວກໍກະທຽມ 50 ກຣາມ. ຕໍ່ມາກໍຈະເປັນນ້ຳມັນພືດສອງບ່ວງຕັກກິນ, ຜົງຂະນໍໜຶ່ງບ່ວງ, ນ້ຳມັນຫອຍ, ເກືອ, ນ້ຳຕານ, ພິກໄທ ແລ້ວອັນນີ້ຈະເປັນຜົງປາປິກ້າ. ກ່ອນອື່ນເຮົາກໍຈະມາຊອຍຊີ້ນ. ທີ່ຈິງກໍເປັນຊີ້ນແບບມະຍຸມະຍະ ແບບ ມັນຈະເປັນປີ້ງເອັນເນາະ ແຕ່ວ່າຊີ້ນອັນນີ້ຈະອ່າວດີໜ້ອຍໜຶ່ງ ຈະເປັນຊີ້ນອັນສະເຕັກຫັ້ນນະພີ່ນ້ອງ. ເພາະວ່າຂ້ອຍໄປຊອກຊີ້ນແບບມະຍຸມະຍະຫັ້ນ ມັນບໍ່ຄ່ອຍມີຫັ້ນນະ ເຮົາເອົາອັນນີ້ແທນກໍບໍ່ເປັນຫຍັງ. ບອກໄວ້ກ່ອນວ່າຊີ້ນງົວຢູ່ເມການະ ມັນຈະອ່ອນກວ່າພີ່ນ້ອງ ມັນຈະບໍ່ ຈາກທີ່ຊອຍຮຽບຮ້ອຍແລ້ວກໍຈະໄດ້ປະມານນີ້. ຂັ້ນຕອນຕໍ່ມາເຮົາກໍຈະມາຕຳຫົວສີໄຄ, ພິກໄທໜຶ່ງບ່ວງ, ກະທຽມ, ເກືອໜຶ່ງບ່ວງ, ຜົງຂະນໍໜຶ່ງບ່ວງ, ນ້ຳຕານແມ່ບ້ານໃສ່ສອງບ່ວງ ແລ້ວກໍຜົງປາປິກ້າ ເພື່ອວ່າເຮັດໃຫ້ຊີ້ນອອກມາໃຫ້ມີສີສັນຫັ້ນນະ. ຫຼັງຈາກນັ້ນເຮົາກໍມາຕຳ ຈະຕຳຫຼືວ່າບົດກໍໄດ້ ແລ້ວແຕ່ຄວາມສະດວກ. ຫຼັງຈາກຕຳຮຽບຮ້ອຍແລ້ວ ຂັ້ນຕອນຕໍ່ມາເຮົາກໍຈະມາປຸງກັນເລີຍ. ນ້ຳມັນຫອຍໜຶ່ງບ່ວງເອົາໃສ່ ແມ່ບ້ານໃສ່ອັນນ້ຳມັນນີ້ນະ ເພື່ອວ່າແບບເວລາເຮົາໝັກອັນຊີ້ນແລ້ວມັນຈະເຮັດໃຫ້ຊີ້ນມັນນຸ້ມ ຈະບໍ່ແຫ້ງ. ແລ້ວກໍໃສ່ນ້ຳທຳມະດາໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍມາຄົນ ຄົນເຂົ້າກັນໃຫ້ລະອຽດດີ. ແລ້ວຕໍ່ມາເຮົາກໍຈະມາປະສົມໃສ່ຊີ້ນ. ຄືແມ່ບ້ານເວົ້າຫັ້ນລະ ຄັນຖ້າວ່າເປັນຊີ້ນຢູ່ບ້ານເຮົານະ ພວກເຈົ້າບີບນ້ຳອັນໝາກນັດໃສ່ໜ້ອຍໜຶ່ງ ແລ້ວຊີ້ນຈະເປື່ອຍດີພີ່ນ້ອງ ມັນຈະບໍ່ຫຍາບວ່າຊັ້ນຊະ. ຫຼັງຈາກນັ້ນເຮົາກໍມາຄົນເຂົ້າກັນໃຫ້ລະອຽດດີ. ຂັ້ນຕອນຕໍ່ມາແມ່ບ້ານກໍຈະມາໃຊ້ໄມ້ປີ້ງເອັນນີ້. ກ່ອນອື່ນເຮົາກໍຕ້ອງແຊ່ນ້ຳກ່ອນເດີ ແຊ່ນ້ຳໄວ້ຢ່າງໜ້ອຍກໍເຄິ່ງຊົ່ວໂມງ ຫຼືວ່າຊົ່ວໂມງໜຶ່ງ. ເຮົາກໍຈະມາສຽບ ເອົາຊີ້ນມາສຽບໃສ່ໄມ້ນີ້ລະ. ປີ້ງນ້ອຍປີ້ງໃຫຍ່ກໍຕາມຄວາມມັກຫັ້ນລະເນາະ. ແລ້ວຂັ້ນຕອນຕໍ່ໄປແມ່ບ້ານຈະໄປເຮັດໃນສ່ວນຂອງນ້ຳແຈ່ວ. ກ່ອນອື່ນເຮົາກໍເອົານ້ຳຕານອ້ອຍ ຫຼືວ່ານ້ຳຕານປີບນີ້ ໃສ່ໝໍ້ຂ້າງຮ້ອນໆ. ຄັນຖ້າບໍ່ມີນ້ຳຕານແບບນີ້ ພວກເຈົ້າໃສ່ນ້ຳຕານທຳມະດາກໍໄດ້ເດີ ນ້ຳຕານແດງ ນ້ຳຕານຫຍັງກໍໄດ້. ຫຼັງຈາກນັ້ນໃສ່ເກືອໜຶ່ງບ່ວງກາເຟ. ຕໍ່ມາກໍຈະເປັນນ້ຳປາສອງບ່ວງ. ເອົານ້ຳປາໃສ່ຕອນນີ້ມັນຈະເພີ່ມຄວາມຫອມ ຈະເຮັດໃຫ້ຫອມ. ຫຼັງຈາກນັ້ນ ອັນນີ້ກໍຈະເປັນນ້ຳທຳມະດາ 250 ml ຫຼືວ່າຈອກໜຶ່ງຫັ້ນແຫຼະ. ເຮົາກໍຈະຕົ້ມໃຫ້ມັນຟົດ ໃຫ້ນ້ຳຕານຫັ້ນລະລາຍດີ. ຂັ້ນຕອນຕໍ່ມາກໍຈະເປັນນ້ຳອັນມະຂາມປຽກ ແລ້ວກໍຈະເປັນຫົວກະທຽມບົດ ໝາກເຜັດ ກໍຄົນເຂົ້າກັນໃຫ້ລະອຽດດີ. ຫຼັງຈາກນັ້ນເຮົາຈະໄປພັກໃນສ່ວນນ້ຳແຈ່ວນີ້ໃຫ້ມັນເຢັນສາກ່ອນ ແລ້ວກໍມາເບິ່ງກັນອີກ. ແມ່ບ້ານໃຊ້ເຕົາປີ້ງແບບນີ້ ຫຼືວ່າພວກເຈົ້າຈະສະດວກໃຊ້ເຕົາປີ້ງແບບໃດກໍໄດ້ເດີ. ປີ້ງເຕົາຖ່ານເຕົາຫຍັງມັນກະແຮ່ງຫອມດີເນາະ. ຈະໃຊ້ເວລາປີ້ງເອົາດົນໜ້ອຍໜຶ່ງ. ເຮັດໄຟໄປປີ້ນມາ ປີ້ນມາ ປີ້ນໄປ ຈົນກວ່າມັນຈະສຸກຫັ້ນລະພີ່ນ້ອງ. ຫອມຄັກຫອມແນ່. ມັນກໍຈະຫອມອັນຫົວສີໄຄ ຫອມກະທຽມ ຫອມໄປທົ່ວທີບທົ່ວແດນຫັ້ນແຫຼະ. ນີ້ກໍຖືວ່າສຸກຮຽບຮ້ອຍພີ່ນ້ອງ ຫຼັງຈາກປີ້ງມາເອົາດົນເຕີບ. ແລ້ວໆ ປີ້ງເອັນສູດແມ່ບ້ານ ວິທີເຮັດກໍບໍ່ໄດ້ຍາກໄດ້ຊາ ພ້ອມກັບນ້ຳຈິ້ມ ນ້ຳແຈ່ວສົ້ມຫວານ. ໜ້າຕາເພິ່ນອອກມາກໍຈະປະມານນີ້. ເຄື່ອງກັບແກ້ມກໍຈະມີອັນຜັກສະຫຼັດ ແລ້ວກໍຈະມີອັນໃດເຮົາກໍກັບອັນນັ້ນຫັ້ນລະເນາະ. ເປັນຕາແຊບບໍ່ພີ່ນ້ອງ? ລອງເອົາສູດຂອງແມ່ບ້ານນີ້ໄປເຮັດກິນເບິ່ງເດີພີ່ນ້ອງເອີຍ. ເຮັດກິນດີ ເຮັດຂາຍໄດ້ເງິນ. ຈະປະມານນີ້. ໄປກ່ອນເດີ.